ໄປພວກເຮົາຊິພາກັນໄປເລາະວັດ ໄປນຳກັນເລີຍເນາະ. ໄປ. ຫຼັງຈາກຮຽນຈົບແລ້ວ ພວກເຮົາກໍພໍຈະມີເວລາເນາະ ກໍເລີຍພາກັນມານຸ່ງຊຸດກິໂມໂນ ໃສ່ພາເລາະວັດອາຊາກຸສະໃນມື້ນີ້. ກະເປັນໂອກາດທີ່ດີ ອາກາດດີໆ ອາກາດແຈ່ມໃສ ເໝາະແກ່ການມານຸ່ງຊຸດກິໂມໂນ ເພື່ອຍ່າງຊົມວັດອາຊາກຸສະ. ໂດຍ. ວັດນີ້ເຄີຍມາປະມານ ຖ້ານັບໄດ້ກະປະມານສີ່ຫ້າຄັ້ງນີ້ເດ້ ຕັ້ງແຕ່ມາຮອດຍີ່ປຸ່ນ. ແມ່ນ ຕ່າງຈາກເອື້ອຍເລີຍ ເອື້ອຍເປັນວັດທີ່ເອື້ອຍມັກຫຼາຍ. ໂດຍ. ມາຫຼາຍກວ່າ 10 ເທື່ອລະ. ແຕ່ວ່າໃຜມາຍີ່ປຸ່ນຕ້ອງມາ. ແມ່ນ ທຸກຄັ້ງທີ່ມາຍີ່ປຸ່ນຕ້ອງຫາເວລາມາ. ແມ່ນ. ມາໄຫວ້ ເຂົາເຈົ້າເຊື່ອວ່າເປັນວັດທີ່ສັກສິດທີ່ສຸດໃນໂຕກຽວ ຄືແບບຕ້ອງມາ ມາອະທິຖານ ຂໍພອນໄປແລ້ວຂໍ້ໜຶ່ງ ສຳເລັດໄປແລ້ວ ກໍຄືຮຽນຈົບສົມບູນ. ແມ່ນ. ເຄີຍມາຂໍພອນຢູ່ນີ້ວ່າ ຂໍໃຫ້ໄດ້ກັບມາຮຽນອີກຄັ້ງໜຶ່ງ. ແມ່ນແລ້ວ. ຂໍໃຫ້ໄດ້ກັບ ແມ່ນອີກຄັ້ງໜຶ່ງເນາະ ຂໍໃຫ້ສຳພາດຜ່ານ ແລະ ໃຫ້ໄດ້ມາຮຽນ ແຕ່ຕ້ອງໂຍນຫຼຽນໄດ້ລະ ຂະໜາດລືມໂຍນຫຼຽນແລ້ວແມ່ນບໍ່ໄດ້ເດ້. ເຂົາຈະກິນຫຍັງກັນກໍແຊບ. ແລະ ອີກຢ່າງໜຶ່ງ ຈຸດທີສອງທີ່ມັກທີ່ວັດນີ້ກໍຄືວ່າມີຂະໜົມ ມີຂອງກິນຕະຫຼອດທາງ. ກິນແລ້ວເດີ. ນີ້ກໍຈະຄ້າຍໆໝູສັບ ແລ້ວເອົາມາທອດເນາະ ຊຸບແປ້ງທອດ ຫອມຫຼາຍ. ຫອມສຸດໆ. ຫອມສຸດໆ. ກິນໂຊເລີຍ. ກິນໂຊເລີຍແມ່ນບໍ່? ແມ່ນລະ. ຈ້າ ທຽບກັບບ້ານເຮົາກໍຄືຊິແມ່ນຄືໃສ່ຊາລາເປົາເນາະ. ໂອ້ ແມ່ນຫວາ? ເວົ້າແລ້ວອົດໃຈບໍ່ໄດ້ເລີຍ. ແຊບ ແຊບ ແຊບ. ນີ້ແຫຼະຂໍ້ດີຄືຂອງບໍລິເວນວັດເຊັນໂຊຈິ ຈະມີຂອງກິນແຊບໆ ແລ້ວກໍມີຂະໜົມແຊບຫຼາຍ. ບາງຮ້ານມັນຈະມີອັນຂະໜົມໃຫ້ຊີມ ໂດຍ ເຮົາສາມາດຊີມກ່ອນໄດ້ ແລ້ວເຮົາຈຶ່ງຊື້. ຊັ້ນເຮົາກໍຊີມໄປເລື້ອຍໆ ຈົນສຸດທາງ ເຮົາກໍຈະອີ່ມນັ້ນເອງ. ຄືເສື້ອ ຕອນນີ້ເສື້ອມັນຈະແໜ້ນໆເນາະ. ເສື້ອມັນຈະ ແລ້ວເຮົາຊິກິນໄດ້ສ່ຳໃດ? ມັນຂະຫຍາຍໄດ້. ຍີ່ປຸ່ນມີຄວາມເຊື່ອວ່າຫຼຽນຫ້າ ຫຼືວ່າເຂົາເຈົ້າເອີ້ນວ່າໂກະ ໂກະມັນຈະເປັນວ່າ ຄວາມໝາຍຂອງເຂົາເຈົ້າຄືຄວາມໂຊກດີ. ເຂົາເຈົ້າກໍເລີຍມີຄວາມເຊື່ອວ່າການທີ່ເຮົາໂຍນຫຼຽນເຂົ້າໄປກ່ອນທີ່ຈະອະທິຖານ ຈະຊ່ວຍໃຫ້ເຮົາອະທິຖານ ແຂງຂຶ້ນ. ມື້ນີ້ບໍ່ເສຍສິນ ຕ້ອງຄິດໃນໃຈ. ໄປ ຊັ້ນພວກເຮົາກໍພາກັນໄປເລີຍເນາະ. ໄປເລີຍເນາະ. ໄປ. ທີ່ແຈນັ້ນຮູ້ບໍ່ແມ່ນຫຍັງ? ເຈົ້າຊຽມຊີ. ຊຽມຊີເຮັດຫຍັງ? ຄ້າຍໆຄືບ້ານເຮົາແຫຼະ ຕຶດໆໆໆ ກໍອອກມາ. ແຕ່ສົມມຸດວ່າໄດ້ອ່ານແລ້ວມັນບໍ່ຖືກໃຈຫັ້ນນະ ກໍໃຫ້ໄປມັດໄວ້ຢູ່ບ່ອນຫັ້ນ. ຢູ່ບ້ານເຮົາກໍມີຄວາມເຊື່ອວ່າ ຄັນຖ້າໄດ້ໃບທີ່ບໍ່ດີ ແລ້ວເຮົາບໍ່ມັກ ເຂົາເຈົ້າກໍເອົາໄປໄວ້ຢູ່ຕີນຕົນຍັກບໍ່ ແມ່ນບໍ່ ຢູ່ທາງໜ້າຂອງວັດຈັ່ງຊີ້ນະ. ໃນອັນທີ່ເຮົາບໍ່ມັກ ແມ່ນໃຜມາກໍຕ້ອງມາຊຽມຊີ ລອງເບິ່ງເດີ. ສະບາຍດີ. ຕອນນີ້ເຮົາກໍເຂົ້າມາໃນຮອດຂ້າງໃນຕົວວັດ ແລ້ວ ເຮົາກໍແນະນຳເນາະ ແຂກມາໃໝ່ອີກຄົນໜຶ່ງ ແນະນຳຕົວເລີຍ. ສະບາຍດີທຸກຄົນ ຊື່ໂກ້ເດີ. ນີ້ແຫຼະເປັນນ້ອງຂອງມືກ້ອງທີ່ກຳລັງຖ່າຍຢູ່ນີ້ເນາະ ກະໄດ້ມາຮ່ວມງານເທົ່າໃນໂອກາດເພິ່ນ ແລ້ວກະມາທ່ຽວກັບເອື້ອຍ ແລ້ວກະນ້ອງ ນ້ອງຫຼ້າສຸດ. ໃນນີ້ນີ້ມີແຕ່ ໂອ້ ມີແຕ່ແພດອີ່ຫຼີເດ້ນ້ອງ. ມີແຕ່ໝໍ ມື້ນີ້ຄອບຄົວໝໍ ມີຂາດແຕ່ໝໍດູກັບໝໍເດົາ. ໝໍດູ ໝໍເດົາ ແລ້ວກໍໝໍໂລກຈິດ. ໄປ ເຂົ້າໄປເລີຍເນາະ ຂຶ້ນໄປ ຂຶ້ນໄປໂຍນຫຼຽນ ໂຍນຫຼຽນ. ທີ່ອັນເຂົາເຈົ້າເຊື່ອວ່າເປັນການເຕີມແສງສະຫວ່າງໃຫ້ກັບຊີວິດ ເຮັດໃຫ້ຊີວິດມີແຕ່ຄວາມສົດໃສ. ຕໍ່ໄປເຮົາຈະພາໄປເບິ່ງປາຄາບເນາະ ຄົນຍີ່ປຸ່ນມັກລ້ຽງປາ ເພາະເຂົາເຈົ້າເຊື່ອວ່າປາຈະເປັນສິ່ງທີ່ນຳພາໂຊກລາບໃຫ້ເຮົາ. ຄາບນີ້ ບ້ານເຮົາແພງເດ້. ປາຄາບມັນອາກາດເຢັນ ບ້ານເຮົາອາກາດຮ້ອນ. ແລ້ວເຂົາເຈົ້າ ເວລາເຂົາເຈົ້າລ້ຽງຢູ່ບ້ານ ເຂົາເຈົ້າລ້ຽງຈະລ້ຽງອ່າງຢູ່ໃນບ້ານ ເຊິ່ງກໍຢູ່ໃນເບື້ອງທີ່ມັນຮົ່ມ. ເຜືອກອັນຢູ່ເທິງນີ້ ອັນນີ້ທ່າດີ ເຜືອກນີ້ມັນເຮົານັ້ນແຫຼະເຜືອກ. ເກີບທີ່ທຸກຄົນເຫັນຢູ່ນີ້ແມ່ນຊາວເມືອງມຸຣາຍາມາຊິຕີ້ ເຂົາເຈົ້າເປັນຜູ້ເຮັດ ຍາວ 4.5 ແມັດ. ເຂົາເຈົ້າມີຄວາມເຊື່ອວ່ານຳມາຖວາຍທີ່ວັດນີ້ເພື່ອປ້ອງກັນສິ່ງທີ່ບໍ່ດີບໍ່ໃຫ້ເຂົ້າມາ. ພ້ອມດຽວກັນນັ້ນ ຖ້າຜູ້ໃດໄດ້ມາສຳຜັດເກີບນີ້ ຈະເຮັດໃຫ້ໄດ້ເດີນທາງຕາມທີ່ປາດຖະໜາວ່າຊັ້ນຊະເນາະ ຄວາມມຸ່ງຫວັງ. ແມ່ນແລ້ວ ສະນັ້ນແຕງໂມກັບນີນາກໍເລີຍມາຈັບ ຢາກໄປທົ່ວໂລກ. ຖູເລີຍ ຖູເລີຍ. ເບິ່ງຢ່າງໜຶ່ງກໍຄືເຮືອ ເບິ່ງຢ່າງໜຶ່ງຄືເກີບ. ມັນກໍຄືເກີບນີ້ເອງ ເຂົາເຈົ້າເອີ້ນເກີບຊັງດັງ. ແຕ່ວ່າເຮົາເປັນຫຍັງເຮົາບໍ່ໃສ່ເກີບຊັງດັງ ເກີບຫຍັງເຮົາກໍໄປໄດ້ເບິດ ຂໍພຽງມີປີ້ຍົນເທົ່ານີ້. ແມ່ນ. ຮູ້ຫຼືບໍ່ວ່າ ເຈດີນີ້ເນາະ ຈະອຽງໄປທາງດ້ານຫຼັງ ບໍ່ແນ່ໃຈວ່າຈັກອົງສາ ແຕ່ຖ້າບໍ່ສັງເກດດີໆ ກໍຈະບໍ່ເຫັນເນາະ. ແຕ່ມັນອາດຈະເປັນມຸມທີ່ເຮົາເບິ່ງຫຼາຍກວ່າ. ແມ່ນ ບໍ່ ແຕ່ມຸມທີ່ເຮົາເບິ່ງມັນກໍອຽງຢູ່ເດ້. ຕອນນີ້ເນາະ ພວກເຮົາມາທີ່ອາຊາກຸສະແລ້ວເນາະ ກ່ອນເຂົ້າ ໂດຍ ໂຍນຫຼຽນຂໍພອນ ໄຫວ້ທຽນ ເພີ່ມແສງສະຫວ່າງໃຫ້ຊີວິດ ແລ້ວກໍໄປຊົມອ່າງປາຄາບ ເພື່ອເພີ່ມຄວາມອຸດົມສົມບູນໃຫ້ກັບຊີວິດ. ເປັນວັດທີ່ມັກຫຼາຍ ແບບທຸກຄັ້ງທີ່ມາ ເຖິງຂັ້ນວ່າຈະມາປະຊຸມສອງສາມມື້ກໍຕ້ອງມາ ຕ້ອງມາ ແບບຫາເວລາແບບນ້ອຍໆໜຶ່ງກໍຕ້ອງມາ. ມີແນວມາຂໍເປັນພິເສດ? ແມ່ນແລ້ວ. ຂໍຫຍັງເປັນພິເສດ? ວັນນີ້ຄວາມລັບ ວັນນີ້ຂຶ້ນຂໍກ່ອນໝູ່ລະ. ມື້ນີ້ຂໍຫຍັງກັນບໍ່ຮູ້ເລີຍ. ບໍ່ ຖ້າສຳເລັດແລ້ວຈະມາບອກ. ໂອ້ ແມ່ນບໍ່? ໂອເຄເນາະ. ສຳລັບຜູ້ໃດເນາະທີ່ຕ້ອງການຂໍພອນຕ່າງໆເນາະ ອາດຈະເປັນເລື່ອງການຮຽນເນາະ ຫຼືວ່າ ແມ່ນແລ້ວ ເລື່ອງການຮຽນ ສຸຂະພາບ ສຸຂະພາບກໍໄດ້ ແລ້ວກໍເລື່ອງຄອບຄົວ. ແມ່ນ ນອກຈາກນັ້ນຍັງມີອັນສິ່ງຂອງອັນມົງຄຸນ ສາມາດເອົາຢູ່ນີ້ໄດ້ເນາະ ສາມາດບູຊາ ແບບບູຊາທີ່ນີ້ໄດ້ເນາະ 100%. ວັດນີ້ຖືວ່າເປັນວັດທີ່ເກົ່າແກ່ທີ່ສຸດໃນໂຕກຽວ. ຄວາມເຊື່ອຂອງເຂົາເຈົ້າ ບໍ່ແມ່ນແຕ່ຕ່າງປະເທດໃດ ຄົນຂອງປະເທດເຂົາເຈົ້າເອງ ແມ່ນໆ ຄັ້ງໜຶ່ງໃນຊີວິດເຂົາເຈົ້າຕ້ອງໄດ້ມາຂໍພອນ. ຖ້າບ້ານເຮົາກໍຄືທຽບປະມານວ່າເປັນວັດ ໃຫ້ວ່າຫຼັກເມືອງຂອງເກົາຫຼີ ເນາະ. ຢ່າລືມອີກເທື່ອໜຶ່ງເນາະ ຜູ້ໃດທີ່ຕ້ອງການຢາກຈະມາທ່ຽວວັດນີ້ ພວກເຮົາກໍຖືວ່າມື້ນີ້ກໍມາຂໍພອນຢ່າງປະສົບຜົນສຳເລັດເນາະ. ແມ່ນລະ ແມ່ນລະ ດຽວຈະຂໍຫຼາຍອັນ ຄົນສັບສົນ. ສະນັ້ນຂໍພອນເປັນພາສາລາວກໍໄດ້ ບໍ່ມີບັນຫາເນາະ. ໂດຍ ຂ້າພະເຈົ້າກໍມາແຕ່ເທື່ອກໍມາຂໍພອນເປັນພາສາລາວແລ້ວ ບາງເທື່ອກໍໂດນເໝືອນກັບພາສາຍີ່ປຸ່ນໄປໜ້ອຍໜຶ່ງ. ຕໍ່ໄປເຮົາຈະມາສູ່ຖະໜົນຄົນເດີນ ຫຼືເອີ້ນວ່າແຫຼ່ງຊັອບປິງຂອງແຖວນີ້ເລີຍເນາະ. ມັນຈະມີທັງອາຫານການກິນ ຂະໜົມແຊບໆຕະຫຼອດທາງເລີຍ ແລ້ວກໍມີພວກຂອງທີ່ລະລຶກ ຂອງທີ່ລະລຶກຊື່ດັງຢູ່ນີ້ຄືໄມ້ທູ. ໄມ້ທູ. ແມ່ນແລ້ວ. ເອົາ ເປັນຫຍັງຕ້ອງຊື້ໄມ້ທູ? ເພາະວ່າໄມ້ທູເຂົາເຈົ້າຖືວ່າເປັນຂອງທີ່ໄດ້ໃຊ້ໃນຊີວິດປະຈຳວັນ ອັນໜຶ່ງ. ອັນທີສອງຄືວ່າມັນຕ້ອງໃຊ້ເປັນຄູ່ຕະຫຼອດເວລາ ໃຊ້ອັນດຽວໃຊ້ບໍ່ໄດ້ ມັນຈະເປັນເພັດຂອງ ຄັນທຣິກຂອງ ຄັນຊັ້ນເຮົາຊື້ ເຮົາກໍຕ້ອງມາຊື້ກັບຄົນ ແລ້ວພິເສດ ບໍ່ແມ່ນ ພິເສດແມ່ນຢູ່ນີ້ ເວລາເຮົາຊື້ໄມ້ທູແລ້ວ ເຂົາຈະຮັບສະຫຼັກຊື່ໃສ່ໃຫ້. ອໍ ຂຽນຫຍັງໃສ່ກໍໄດ້. ຄັນຊັ້ນກໍເຮົາຕ້ອງ ຊິລາຄາບໍ່ທຳມະດາ. ທຳມະດາ. ປະມານລາຄາເທົ່າໃດ? ລາຄາເລີ່ມຕົ້ນຕ່ຳສຸດກໍໜ້າຈະປະມານ 1,000 ເຢນ ກໍບໍ່ຖືວ່າແພງຫຼາຍ. 1,000 ເຢນນີ້ກໍປະມານ 60-70 ພັນເນາະ 70 ພັນກີບ. ຖ້າແມ່ນໃຜຕ້ອງການຂອງທີ່ລະລຶກ ແມ່ນລະ ທີ່ມີ ທີ່ເປັນເອກະລັກສະເພາະໂຕ ທີ່ເປັນ ມີຊິ້ນດຽວໃນໂລກ ເປັນອັນຊິ້ນດຽວໃນໂລກທີ່ເປັນຂອງຕົວເອງເລີຍ. ແມ່ນແລ້ວ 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 ແລ້ວເປັນຂອງຍີ່ປຸ່ນ ແມ່ນແລ້ວ ແລ້ວກໍຈະມີສະເພາະແຕ່ຮ້ານແຖວໆນີ້ເທົ່ານັ້ນທີ່ເຫັນເຮັດໄດ້ ເທົ່າທີ່ໄປເລາະໆມາ. ຈຸດພິເສດຂອງການຂາຍຂອງທີ່ລະລຶກຢູ່ນີ້ກໍຄືວ່າ ຂອງທີ່ລະລຶກທີ່ວ່າຂາຍຢູ່ບ່ອນໃດກໍຈະມີແຕ່ບ່ອນນັ້ນ ສະເພາະເຂດນັ້ນ. ຂອງທີ່ລະລຶກຂອງວັດເຊັນໂຊຈິກໍຈະມີແຕ່ຂາຍແຕ່ຢູ່ວັດນີ້ເທົ່ານັ້ນ ບໍ່ແມ່ນວ່າຈະໄປຂາຍຢູ່ຕະຫຼາດຕະລີໝ່ອງນັ້ນໝ່ອງນີ້ ຄືຢູ່ບ້ານເຮົາ. ອໍ ເພື່ອແບບສ້າງ ແມ່ນ ເພື່ອສ້າງ ແມ່ນລະ ເອກະລັກ ແມ່ນລະ ແມ່ນລະ. ແຕ່ເວົ້າອີ່ຫຼີເດີ ເລື່ອງການເຮັດຂອງທີ່ລະລຶກຂອງຍີ່ປຸ່ນນະ ແບບໄປທຸກໆເມືອງ ໄປທຸກໆແຂວງ ເຂົາເຈົ້າກໍຈະມີຂອງເຂົາເຈົ້າ ເປັນເອກະລັກຂອງໃຜຂອງມັນ ລະຄົນທີ່ໄປຫັ້ນຊື້ເປັນຂອງຕ້ອນ. ນີ້ແຫຼະ ນີ້ແຫຼະ ທີ່ມັນເຮັດໃຫ້ຄົນທີ່ມາຍີ່ປຸ່ນຮູ້ສຶກປະທັບໃຈ ກໍເກັບສະສົມ ສະສົມຄວາມຮູ້ສຶກ ທັງສະສົມຄວາມເປັນເອກະລັກຂອງແຕ່ລະທີ່. ໃຊ່ ແບບແຕ່ລະບ່ອນແບບຮັກສາເອກະລັກຂອງຕົວເອງ ແລ້ວກໍ ແມ່ນລະ ແມ່ນລະ ສ້າງສະເໜ່ ແມ່ນແລ້ວ ແມ່ນແລ້ວ ອັນນີ້ກໍຖືວ່າເປັນໄອເດຍທີ່ແບບ ກໍບໍ່ແປກທີ່ທົ່ວໂລກໃຜກໍຢາກມາປະເທດຍີ່ປຸ່ນ ບໍ່ວ່າຈະເປັນແຂວງໃດ. ແລະຊ່ວງນີ້ກະຄົນລາວກະສາມາດມາຍີ່ປຸ່ນບໍ່ຍາກປານໃດເດ້ເນາະ. ແມ່ນແລ້ວ ດຽວນີ້ການຂໍວີຊາກໍງ່າຍຂຶ້ນ ລວມທັງປີ້ຍົນກໍບໍ່ແພງຫຼາຍ ລາຄາກໍຊິປະມານ 4-5 ລ້ານກີບ ໄປກັບກໍຖືວ່າໄດ້ແລ້ວເນາະ ດຽວນີ້ເນາະ. ແມ່ນ ເພາະມີຫຼາຍສາຍການບິນຜ່ານບ້ານເຮົາ. ກໍແນະນຳເນາະ ມາຊ່ວງຍີ່ປຸ່ນນີ້ກໍຕ້ອງແມ່ນມາຊ່ວງນີ້ ຊ່ວງເດືອນ 3 ເດືອນ 4. ແມ່ນແລ້ວ ຖືວ່າເປັນຊ່ວງທີ່ງາມທີ່ສຸດຂອງຍີ່ປຸ່ນ. ແລ້ວກໍອາກາດດີ ອາກາດດີຫຼາຍ. ເອົາເນາະ ມື້ໜ້າຈະມາພາໄປບ່ອນໃໝ່ອີກ. ແມ່ນ ບາຍບາຍ. ບາຍ.